ສະບາຍດີທຸກຄົນ, ມື້ນີ້ເຮົາມາສະຫຼຸບໜັງສືດີໆ ທີ່ມີຊື່ວ່າ Mindset ໃຊ້ຄວາມຄິດເອົາຊະນະໂຊກຊະຕາ ຂອງ Carol S. Dweck. ໜັງສືເຫຼັ້ມນີ້ຈະພາເຮົາໄປສຳຫຼວດແນວຄິດສອງແບບທີ່ມັນກຳນົດຊີວິດເຮົາ. ຈະບໍ່ເຂົ້າອາລັມພະບົດຫຼາຍເກີນໄປ, ເຮົາມາສະຫຼຸບແບບສັ້ນໆກັນເລີຍ. ຂໍ້ໜຶ່ງເລີຍ, ແນວຄິດແບບຕາຍຕົວ. ຄົນທີ່ມີແນວຄິດແບບນີ້ຈະເຊື່ອວ່າ ຄວາມສາມາດ, ສະຕິປັນຍາ ແລະ ພອນສະຫວັນ ມັນເປັນສິ່ງທີ່ເກີດຂຶ້ນ ແລະ ຕິດໂຕມາໂດຍເກີດ ແລະ ກໍປ່ຽນແປງບໍ່ໄດ້. ພວກເຂົາຍັງຢ້ານຄວາມລົ້ມເຫຼວ ເພາະຄິດວ່າມັນສະທ້ອນເຖິງການບໍ່ມີຄວາມສາມາດ. ຈະຍົກຕົວຢ່າງ, ຖ້າເປັນນັກຮຽນ, ຖ້າເຮັດຂໍ້ສອບບໍ່ໄດ້, ພວກເຂົາຈະຄິດວ່າ ຂ້ອຍບໍ່ເກັ່ງເລີຍ ແລະ ມັນຈະບໍ່ໄດ້ພະຍາຍາມອີກຕໍ່ໄປ. ສ່ວນຂໍ້ທີສອງ ຄືແນວຄິດແບບເຕີບໂຕ. ມັນກົງກັນຂ້າມເລີຍ, ຄົນທີ່ມີແນວຄິດແບບເຕີບໂຕນີ້ຈະເຊື່ອວ່າ ທຸກຢ່າງສາມາດພັດທະນາໄດ້ດ້ວຍຄວາມພະຍາຍາມ, ອົດທົນ. ພວກເຂົາເຫັນວ່າຄວາມລົ້ມເຫຼວນີ້ເປັນໂອກາດໃນການຮຽນຮູ້ ແລະ ພັດທະນາຕົນເອງ. ຕົວຢ່າງຄື ຖ້າເຮັດວຽກ ຫຼື ຂໍ້ສອບນັ້ນບໍ່ໄດ້, ພວກເຂົາຈະຄິດວ່າ ຂ້ອຍຍັງເຮັດບໍ່ໄດ້ເທື່ອ, ແຕ່ຂ້ອຍຈະຮຽນຮູ້ ແລ້ວກໍພະຍາຍາມໃຫ້ດີຂຶ້ນ. ສ່ວນຜົນກະທົບຕໍ່ຊີວິດທັງສອງແນວຄິດນີ້, ແນວຄິດແບບຕາຍໂຕ ມັນຈະນຳໄປສູ່ການຢຸດກັບທີ່ເລີຍ, ບໍ່ກ້າລອງສິ່ງໃໝ່ໆ ແລ້ວກໍບໍ່ສາມາດບັນລຸສັກກະຍະພາບທີ່ສູງສຸດຂອງຕົນເອງນັ້ນອອກມາ. ແນວຄິດແບບເຕີບໂຕ ມັນຈະນຳໄປສູ່ການຮຽນຮູ້ຢູ່ຕໍ່ເນື່ອງ, ການເຕີບໂຕ ແລະ ຄວາມສຳເລັດທີ່ຍິ່ງໃຫຍ່ກວ່າໃນທຸກໆດ້ານຂອງຊີວິດ. ບໍ່ວ່າຈະເປັນການເຮັດວຽກ, ການສຶກສາ, ການຢູ່ໃນທີ່ສັງຄົມ ຫຼື ຄວາມສຳພັນ. ລາວຍັງແນະນຳ ຫຼື ບອກວິທີການປ່ຽນແປງແນວຄິດ. ແນະນຳໃຫ້ເຮົາເລີ່ມຈາກການຮັບຮູ້ສຽງຂອງຄວາມຄິດ, ສຽງຂອງຫົວໃຈຕົວເອງ ທີ່ມັນຢູ່ໃນຕົວເຮົາ. ຈາກນັ້ນໃຫ້ເລືອກທີ່ຈະຕີຄວາມໝາຍສິ່ງທີ່ທ້າທາຍ ແລ້ວກໍຄວາມລົ້ມເຫຼວໃນແງ່ບວກ ແລະ ຝຶກຝົນໃນການໃຊ້ພະລັງຂອງຄຳວ່າ ຍັງ. ການເວົ້າວ່າ ຂ້ອຍຍັງເຮັດບໍ່ໄດ້ເທື່ອ ແທນທີ່ຈະເປັນ ຂ້ອຍເຮັດບໍ່ໄດ້ ເປັນການເປີດປະຕູສູ່ການຮຽນຮູ້ ແລ້ວກໍການພັດທະນາທີ່ບໍ່ມີມື້ສິ້ນສຸດ. ສະນັ້ນ ພວກເຮົາມາປ່ຽນແນວຄິດຂອງເຮົາແດ່ ໃຫ້ເປັນແນວຄິດແບບເຕີບໂຕ ເພື່ອທີ່ຊີວິດທີ່ເຕີບໂຕຈະສຳເລັດໄປພ້ອມໆກັນ. ຄ່ອຍຈິບິຈຸດປະກາຍນ້ອຍໆທີ່ຍິ່ງໃຫຍ່ ເລີ່ມໄດ້ທີ່ຕົວເຈົ້າ.